ຈັງຫວະນີ້ແຫຼະ ໄກ່ມັນມາແລ້ວ ມາໂຄດມໍ່ເລີຍທຸກຄົນ ປະມານ 4 ແມັດ. ສະບາຍດີພີ່ນ້ອງ ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍ. ບໍ່ວ່າຈະເປັນ FC ທັງຝັ່ງໄທ ແລ້ວກະຝັ່ງລາວເນາະ ຂອບໃຈຫຼາຍໆທີ່ເຂົ້າມາຕິດຕາມຊົມ. ມື້ນີ້ກະຊິມາຖ່າຍຄລິບອີກຄລິບໜຶ່ງເນາະ ຊຶ່ງມາຕໍ່ໄກ່ຕອນແລງ. ຫຼາຍຄົນຖາມຂະໜາດເນາະ ນ້ອງໆທາງຝັ່ງລາວເນາະ ທີ່ເພິ່ນຖາມ ບາງຄົນກະຫາກະເຂົ້າມາເບິ່ງ ບາງຄົນກະເປັນຄົນເກົ່າທີ່ຕິດຕາມໄວ້ ກະຍັງຖາມກັນຄືເກົ່າພີ່ນ້ອງ. ບາງຄົນກະເຄີຍຕໍ່ ບາງຄົນກະບໍ່ເຄີຍຕໍ່ເນາະ ຕອນແລງ ແລ້ວແຕ່ຜູ້ໃດສະດວກ ແລ້ວແຕ່ຜູ້ໃດມີເວລາແບບໃດ. ຄລິບນີ້ກະຕອນແລງເດີພີ່ນ້ອງ. ອາລີອອກມາຕອນ 2 ໂມງ 2 ໂມງເຄິ່ງ ແຕ່ວ່າພໍດີມາເຈີງູໂຕໜຶ່ງ ກະເລີຍພາກັນລັດງູ. ກ່ອນຊິໄດ້ກະປະມານ 3 ໂມງເຄິ່ງນີ້ແລ້ວພີ່ນ້ອງ. ລະອາລີກັບໝູ່ກະຍ່າງຂຶ້ນໄປເນາະ ຕໍ່ຄົນລະຟາກ. ຫຼັງຈາກນັ້ນອາລີກະມານັ່ງຕໍ່ບ່ອນທີ່ອາລີເຄີຍຍິງແລ້ວບໍ່ໄດ້. ໂຕນີ້ມັນກະເຂົ້າຢູ່ພີ່ນ້ອງ ຕອນແລງນະ. ແລ້ວມາເບິ່ງຕິດຕາມກັນເລີຍ. ຫຼັງຈາກທີ່ນັ່ງມາດົນທຸກຄົນ ປະມານ 10 ປາຍນາທີ ປະມານ 18 ນາທີນີ້ແຫຼະ. ຕໍ່ໄກ່ຕອນແລງມັນຈະມາຊ້າໜ້ອຍໜຶ່ງພີ່ນ້ອງ ເພາະວ່າເຮົາບໍ່ຮູ້ຈຸດ ແລ້ວກະບໍ່ຮູ້ມັນໄປໂລະທາງໃດເນາະ ມັນຈະຢູ່ທາງໃດມາ. ອາລີກະນັ່ງກິນຂະໜົມໄປກ່ອນ ເມື່ອຍຫຼາຍແລ້ວກະພິກຄີງເນາະ. ແລ້ວກະວິທີນັ່ງກະຖ້າໃສ່ຊຸດລາຍພາງແບບດຽວກັບຂອງອາລີໂຕນີ້ ອາລີຈະນັ່ງມິດໆເລີຍ ບໍ່ວ່າໄກ່ມັນຈະມາມໍ່ໆ ຫຼືມາໄກໆ ມັນກະບໍ່ເຫັນພີ່ນ້ອງ. ຖ້າເຮົາບໍ່ໜຶ່ງບໍ່ຕີງ ນັ່ງມິດໆ ມີແຕ່ຫູຕາເບິ່ງ ແລ້ວກະຟັງເອົາ ເບິ່ງແຕ່ໄກ່ຕໍ່ ແລ້ວກະຟັງທິດທາງທີ່ມັນຈະມາ ຫຼືວ່າມີຄົນທີ່ຈະມອຍມານັ້ນເອງທຸກຄົນ. ນັ່ງມິດໆ ນັ່ງເຈົ້າແບບນີ້ແຫຼະ. ແລ້ວກະອີກອັນໜຶ່ງທຸກຄົນ ຫຼາຍຄົນຖາມກັນຄືກັນວ່າ ອາລີນັ່ງຕໍ່ໄກ່ນະ ອາລີນັ່ງໄກບໍ່ ຫຼືວ່ານັ່ງມໍ່ເນາະ. ອາລີບອກເລີຍວ່າ ອາລີນັ່ງບໍ່ເກີນ 5 ແມັດທຸກຄົນ. ແລ້ວກະຖ້າໃສ່ຊຸດອັນໂຕນີ້ນະ ຊຸດລາຍພາງໂຕນີ້ໄປນະ ນັ່ງມິດໆແບບນີ້ນະ ໄກ່ມັນແລ່ນມາມໍ່ໆໜຶ່ງ ຖ້າເຮົາບໍ່ໜຶ່ງບໍ່ຕີງນະ ອາລີຮັບປະກັນ ອາລີຮັບຮອງ ແລ້ວກະຟັນທົງໄດ້ເລີຍວ່າ ມັນບໍ່ເຫັນແນ່ນອນເນາະ. ຄລິບນີ້ເສຍດາຍ ເສຍດາຍພີ່ນ້ອງ ອາລີບໍ່ໄດ້ເອົາຂາຕັ້ງກ້ອງມາ. ຖ້າອາລີເອົາຂາຕັ້ງກ້ອງມານະ ອາລີຈະຊູມໃຫ້ທຸກຄົນໄດ້ເຫັນທັງໄກ່ ແລ້ວກະບ່ອນອາລີນັ່ງນະ ມັນມໍ່ກັນຂະໜາດໃດເນາະ. ບໍ່ຖ້າຈຳເປັນຕ້ອງນັ່ງໄກຫຼາຍພີ່ນ້ອງ ກະຄືຄລິບໂຕນີ້. ແລ້ວກະສັງເກດເບິ່ງອາລີເນາະ ເວລານັ່ງລະອາລີຈະນັ່ງມິດໆແບບນີ້ ແລ້ວກະເບິ່ງແຕ່ໄກ່ຕໍ່ເນາະ ມີແຕ່ຫູຕາອາລີນີ້ແຫຼະ ຫູຈະເບິ່ງອັນໄກ່ຕໍ່ ຕາຈະຟັງອັນສຽງທີ່ມັນມາ ປະມານນີ້ທຸກຄົນ. ນັ່ງມິດໆແບບນີ້ເນາະ ແລ້ວສັງເກດເບິ່ງຮອບຂ້າງວ່າມີໂຕສັດປະຫຼາດມາບໍ່ ກະຄືຖ້າມີໄດໂນເສົາມາ ເຮົາກະຈັດການມັນເລີຍ. ຖ້າມີພະຍານາກມາ ປ່ອຍມັນໄປ ເພາະວ່າເຮົາບໍ່ກິນມັນ. ໂອເຄ ຈັງຫວະນີ້ແຫຼະ. ມຸດເມືອ ມຸດເມືອ ມຸດ ມຸດ ອ້າວ ລູກພໍ່ ໂອ້ ສຸດຍອດ ໂອ້ ບັກນີ້ ສຸດຍອດເລີຍ. ຄັນມັນຕີປີກແລ້ວແມ່ນບໍ່ມີເຫຼືອ ຄັນມັນຕີປີກແລ້ວນະ. ໂອ້ ມັນຫຼາຍເທື່ອແລ້ວບັກນີ້ນະ ໂອ້ ໂຄດມໍ່ເລີຍ. ອໍໂທ້ ດູ ປັງ ຮຽບຮ້ອຍພີ່ນ້ອງ. ໂອ້ໂຫ ສຸດຍອດ. ຕີປີກປັກປັກປັກໜຶ່ງ ແມ່ນແລ້ວວ່າ ຢູ່ກັບບ່ອນເລີຍ. ເຫຼືອບໍ່ ພັກແລງພີ່ນ້ອງ. ໂອ້ ໝໍຢູ່ຮອດ 5 ໂມງແລ້ວ ເບິ່ງ ຢູ່ລຸ່ມພຸ້ນ ຂຶ້ນມາ ອາລີສະແລະສະແລະສະແລະ ຫຼິ້ນໂທລະສັບຢູ່. ໂອ້ຍ ພີ່ນ້ອງ ໄກ່ອ່ອນ ໄກ່ອ່ອນ ສຸດໆ. ໂອເຄທຸກຄົນ ຕອນນີ້ອາລີກະຊິກັບໄປສວນແລ້ວເນາະ ເພາະວ່າໄກ່ນ້ອຍຍັງບໍ່ໄດ້ຈັບ ໝູຍັງບໍ່ໄດ້ເກືອເນາະ ໜຶ້ງເຂົ້າໜຶ້ງນ້ຳກໍຍັງບໍ່ໄດ້ເຮັດຫຍັງຈັກຢ່າງເລີຍ. ອາລີຊິກັບລະຕອນນີ້ ນັ້ນຄືເກົ່າ. ບັດນີ້ໂອເຄລະ ບັດນີ້ໝັ້ນໃຈລະ. ໂອ້ ເນາະ ຜູ້ໃດເອົາຂຽດແຫ້ວແບບນີ້ນະ ແລ້ວມັນຊິໄດ້ກິນບໍ່ນີ້ນະ? ອາລີມາຕໍ່ກໍໝົດແລ້ວ. ໂອ້ ໄກ່ປ່າບໍ່ມີແລ້ວນີ້ນະ ວ່າຂຽດແຫ້ວແບບນີ້. ໂອ້ ບໍ່ຕ້ອງໃສ່ແມ່ແຫ້ວນະ ໃສ່ໄກ່ຕໍ່ຕໍ່ເອົາພີ່ນ້ອງ. ໄດ້ໂຕໜຶ່ງສອງໂຕກໍດີໃຈ ປີໜຶ່ງນະ ໃຫ້ມັນເຜີຍແຜ່ ໃຫ້ມັນແບບວ່າອອກແມ່ແຜ່ລູກເດ້ເນາະ. ບໍ່ແມ່ນວ່າເຮັດແບບນີ້ກ້ຽງແຊະເລີຍ. ໂອ້ ນີ້ນະ ໝົດເລີຍ ໝົດວ່າຊັ້ນເພິ່ນວ່ານະ. ໂອເຄເນາະ ໝູ່ເພິ່ນກໍເວົ້າວ່າໄກ່ເຂົ້າ ແຕ່ວ່າບໍ່ໄດ້ໂປ່ງລ່າງພີ່ນ້ອງ ເພາະວ່າມັນເຂົ້າແບບອ້ອມໄປອ້ອມມານະ. ອັນນີ້ເປັນຄັ້ງທີສອງແລ້ວ ອັນນີ້ນະ ເພິ່ນໄປຄັ້ງທີສອງ ຄັ້ງທຳອິດນະ ເຂົ້າມາ ແຕ່ວ່າມາຕື່ນເພິ່ນທາງຫຼັງ ແລ້ວບັດເທື່ອທີສອງໂຕນີ້ລະມັນບິນຂຶ້ນຄອນຕີປີກອ້ອມໄປອ້ອມມາ ບໍ່ຍອມເຂົ້າ ໂຕນີ້. ສຳລັບໂຕນີ້ໄມ່ເປັນໄລນະ ດຽວອາລີຈະໄປແກ້ມືໃຫ້ອີກຕື່ມສອງມື້ ອາລີໄປຕອນເຊົ້າ. ຖ້າເບິ່ງເດີ ຖ້າເບິ່ງອາລີຊິແກ້ມືໃຫ້ ແມ່ນແລ້ວ ວ່າຊິໄດ້ບໍ່ ເປັນໄດ້ກໍໄປລຸ້ນນຳອາລີຮອບໜ້າເນາະ. ແຕ່ວ່າໃຈຂ້ອຍມັກ ຂ້ອຍຢາກໄປພຸ້ນ ໂຕອັນນັ້ນຂັນຢູ່ພຸ້ນ. ບໍ່ຮູ້ແຫຼະ ຕອນນີ້ນະຊິກັບແລ້ວ. ແມ່ນ ໄປ ມື້ໜ້າ.